ວັນທີ 18 ເດືອນພະຈິກ ປີ 2025 ນີ້, ສະຫາຍພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກກອງທັບ ໄດ້ລົງເຄື່ອນໄຫວຊຸກຍູ້ວຽກງານການເມືອງນຳພາແນວຄິດຢູ່ຫ້ອງການເມືອງກົມໃຫຍ່ເຕັກນິກ, ມີສະຫາຍພົນຈັດຕະວາ ລຽນວິໄລ ພັນທອງຄຳ ຄະນະພັກອົງການກົມໃຫຍ່, ຫົວໜ້າຫ້ອງການເມືອງ ພ້ອມດ້ວຍຄະນະ, ມີບັນດາພະແນກການ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍພົນຈັດຕະວາ ລຽນວິໄລ ພັນທອງຄຳ ໄດ້ລາຍງານໂດຍຫຍໍ້ການເຄື່ອນໄຫວປະຕິບັດໜ້າທີ່ການເມືອງນຳພາແນວຄິດໃນໄລຍະຜ່ານມາ ແລະ ແຜນການວຽກງານໃນຕໍ່ໜ້າ. ຈາກນັ້ນ, ສະຫາຍພົນຕີ ຈອມເພັດ ໄຊຍະສຸກ ໄດ້ຍົກໃຫ້ເຫັນຄວາມສຳຄັນຂອງວຽກງານການເມືອງນຳພາແນວຄິດຢູ່ໃນຖັນແຖວກົມໃຫຍ່ເຕັກນິກ ແລະ ຍັງໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນສຳເລັດການເຄື່ອນໄຫວປະຕິບັດວຽກງານການເມືອງໃນໄລຍະຜ່ານມາ. ບັນຫາສຳຄັນພື້ນຖານ ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກົມໃຫຍ່ເຕັກນິກກອງທັບ ເຂົ້າສູ່ວຽກງານຕົວຈິງຢູ່ບັນດາຮາກຖານ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນຜົນສຳເລັດລວມຂອງກົມໃຫຍ່ເຕັກນິກກອງທັບ, ເປັນຕົ້ນແມ່ນການຈັດຕັ້ງປະຕິບັດມະຕິຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ, ແຜນການປະຈຳປີຂອງກະຊວງປ້ອງກັນປະເທດ, ນຳເອົາແນວທາງແນວຄິດທິດສະດີຂອງພັກ ແລະ ຜົນສຳເລັດຂອງກອງທັບ ລົງສູ່ພະນັກງານນັກຮົບໃນທົ່ວກົມໃຫຍ່ເຕັກນິກກອງທັບ, ໂດຍນຳໃຊ້ການໂຄສະນາ, ສຶກສາອົບຮົມດ້ານການເມືອງນຳພາແນວຄິດໃຫ້ກວ້າງຂວາງ, ຮູ້ໝູນໃຊ້ຄວາມກ້າວໜ້າດ້ານເຕັກນິກວິທະຍາສາດເຂົ້າສູ່ວຽກງານຕົວຈິງ ໃຫ້ທັນກັບສະພາບການ ແລະ ທັນສະໄໝຂຶ້ນກວ່າເກົ່າ. ພ້ອມກັນນັ້ນ, ສະຫາຍຍັງໄດ້ຍົກໃຫ້ເຫັນບາງບັນຫາຄົງຄ້າງທີ່ແຕ່ລະກົມກອງຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ, ລວມທັງບັນຫາທີ່ສົ່ງຜົນກະທົບຕໍ່ວຽກງານການເມືອງນຳພາແນວຄິດພາຍໃນກົມໃຫຍ່ເຕັກນິກກອງທັບ ແລະ ຮຽກຮ້ອງໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຕະຫຼອດຮອດພະນັກງານນັກຮົບ ຕ້ອງເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ປັບປຸງຄືນແບບແຜນວິທີນຳພາ, ແບບແຜນວິທີເຮັດວຽກທີ່ຮັດກຸມ, ຊີ້ນຳນຳພາວຽກງານການເມືອງນຳພາແນວຄິດເຂົ້າສູ່ລົງເລິກທຸກຂົງເຂດວຽກງານ, ຍົກລະດັບຄວາມຮູ້ຄວາມສາມາດຂອງພະນັກງານວິຊາການແຕ່ລະດ້ານໃຫ້ມີຄຸນນະພາບ, ເອົາໃຈໃສ່ບຳລຸງສ້າງພະນັກງານໃຫ້ສາມາດເຮັດຫຼ້ອນໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.